ທ່ານຜູ້ຊົມ, ກອງໂທລະພາບກອງທັບໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 5 ປີ, ວັນທີ 9 ກັນຍາ 2020 ຫາວັນທີ 9 ກັນຍາ 2025. ພິທີສະເຫຼີມສະຫຼອງວັນສ້າງຕັ້ງກອງໂທລະພາບກອງທັບຄົບຮອບ 5 ປີ ໄດ້ຈັດຂຶ້ນໃນວັນທີ 20 ຕຸລາ 2025 ໂດຍການເປັນປະທານຂອງສະຫາຍ ພົນຕີ ວົງສອນ ອິນປານພິມ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ເລຂາຄະນະພັກກົມໃຫຍ່, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະນຳ, ຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບທົ່ວກອງໂທລະພາບເຂົ້າຮ່ວມ. ສະຫາຍພັນເອກ ບຸນເພັງ ພົມມະຈັນ ຫົວໜ້າການເມືອງກອງໂທລະພາບກອງທັບ ໄດ້ຫວນຄືນປະຫວັດຄວາມເປັນມາແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວຂອງກອງໂທລະພາບກອງທັບປະຊາຊົນລາວ ໃນໄລຍະ 5 ປີທີ່ຜ່ານມາ. ກ່ອນການກຳເນີດເກີດຂຶ້ນຂອງສະຖານີໂທລະພາບກອງທັບ ເລີ່ມຈາກຂະແໜງການສ້າງຟິມຮູບເງົາກອງທັບໃນປີ 1977 ໄດ້ເປັນພື້ນຖານອັນສຳຄັນໃຫ້ແກ່ບາດກ້າວແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ມາເປັນສະຖານີໂທລະພາບກອງທັບປະຊາຊົນລາວ, ເຮັດໜ້າທີ່ເປັນກະບອກສຽງອັນສຳຄັນໃນສະໜາມຮົບ, ແນວຄິດວັດທະນະທຳ, ເປັນອາວຸດທີ່ແຫຼມຄົມໃນການຕໍ່ສູ້ຕ້ານກຳລັງອະທິປໍລະປັກ, ໂຄສະນາບິດເບືອນແນວທາງຂອງພັກ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ຜ່ານມາ, ການເຄື່ອນໄຫວໂທລະພາບກອງທັບໄດ້ມີຜົນງານດີເດັ່ນ, ໄດ້ຮັບຄວາມໄວ້ວາງໃຈ, ຄວາມເຊື່ອໝັ້ນ ແລະ ຍ້ອງຍໍຊົມເຊີຍຈາກການນຳພາກລັດ, ຄະນະນຳກະຊວງປ້ອງກັນປະເທດ ແລະ ກົມໃຫຍ່ການເມືອງກອງທັບເປັນຢ່າງດີ. ໃນປີ 2018 ຫາ 2019 ກະຊວງປ້ອງກັນປະເທດໄດ້ຕົກລົງສ້າງຕັ້ງຕຶກສະຖານີໂທລະພາບກອງທັບ ແລະ ມາໃນວັນທີ 9 ກັນຍາ 2020 ກະຊວງປ້ອງກັນປະເທດຈຶ່ງໄດ້ຈັດພິທີເປີດສະຖານີໂທລະພາບກອງທັບປະຊາຊົນລາວຂຶ້ນຢ່າງເປັນທາງການ. ໃນໄລຍະ 5 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງໂທລະພາບກອງທັບ, ຄະນະພັກ, ຄະນະບັນຊາ, ບັນດາພະແນກການ ແລະ ຂະແໜງການຕ່າງໆ ໄດ້ສຸມໃສ່ປັບປຸງເພື່ອສ້າງບັນດາລາຍການຕ່າງໆ ອອກອາກາດທາງສະຖານີໂທລະພາບໃຫ້ມີສີສັນ, ເນື້ອໃນກະທັດຮັດ, ຄົບຖ້ວນ, ຮັບປະກັນດ້ານເຕັກນິກ, ເຄື່ອນໄຫວເກັບກຳຂໍ້ມູນຂ່າວ, ບົດຢູ່ບັນດາກົມກອງກຳລັງ ແລະ ຕິດຕາມການນຳພາກລັດ ກໍຄືການນຳກະຊວງປ້ອງກັນປະເທດ, ເຄື່ອນໄຫວຢ້ຽມຢາມເຮັດວຽກຢູ່ພາຍໃນ ແລະ ຕ່າງປະເທດ ແລະ ເຄື່ອນໄຫວເກັບກຳຂ່າວໃນໂອກາດວັນສຳຄັນຕ່າງໆຂອງຊາດ, ຂອງກອງທັບ, ອອກອາກາດໃຫ້ມີປະສິດທິຜົນ, ຮັບປະກັນວ່ອງໄວທັນສະໄໝ, ທຽບທັນກັບສື່ມວນຊົນອື່ນໆ ແລະ ເຮັດສຳເລັດໜ້າທີ່ການເມືອງທີ່ພາກລັດ ກໍຄືກະຊວງປ້ອງກັນປະເທດມອບໝາຍໃຫ້ເປັນຢ່າງດີ. ໂອກາດນີ້ໄດ້ຈັດພິທີມອບໃບຍ້ອງຍໍ, ມອບຫຼຽນໄຊກົມໃຫຍ່ການເມືອງກອງທັບ ໃຫ້ກົມກອງລວມໝູ່, ພະແນກການ ແລະ ຂະແໜງການ. ໃນພິທີອັນມີຄວາມໝາຍຄວາມສຳຄັນນີ້, ສະຫາຍພົນຕີ ວົງສອນ ອິນປານພິມ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ເລຂາຄະນະພັກກົມໃຫຍ່, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ໂອ້ລົມ, ໂດຍສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍກອງໂທລະພາບກອງທັບ ທີ່ສາມາດສ້າງໄດ້ຜົນງານອັນພົ້ນເດັ່ນຢ່າງຫຼວງຫຼາຍ, ປະກອບສ່ວນເຂົ້າໃນໄຊຊະນະລວມຂອງຊາດ, ກໍຄືປັບປຸງກໍ່ສ້າງກອງທັບໃຫ້ເຕີບໃຫຍ່ເຂັ້ມແຂງ. ພ້ອມນີ້ໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ, ພະນັກງານນັກຂ່າວ, ນັກຂຽນ ຕ້ອງໄດ້ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກແຕ່ລະໄລຍະ ແລະ ໜ້າທີ່ຂອງກອງທັບເຮົາຢ່າງເລິກເຊິ່ງ, ເພື່ອໂຄສະນາເຜີຍແຜ່ທົ່ວກອງທັບ, ທົ່ວປວງຊົນ ຮັບຮູ້ເຂົ້າໃຈ ແລະ ເປັນເອກະພາບກັບແນວທາງຂອງພັກວາງອອກ, ທິດທາງລວມຂອງການກໍ່ສ້າງພັດທະນາກອງທັບໃນໄລຍະໃໝ່, ເອົາໃຈໃສ່ກໍ່ສ້າງຕົນເອງໃຫ້ເຂັ້ມແຂງ, ໜັກແໜ້ນ, ເປັນຜູ້ທີ່ໄວ້ເນື້ອເຊື່ອໃຈ, ຈົງຮັກພັກດີຕໍ່ພັກ, ເປັນຫຼັກແຫຼ່ງໃນການປະຕິບັດແນວທາງນະໂຍບາຍຂອງພັກ, ພາລະກິດຂອງການປະຕິວັດ, ເດັດດ່ຽວຕີຕ້ານ ແລະ ທັບມ້າງກົນອຸບາຍຍຸດທະສາດຫັນປ່ຽນໂດຍສັນຕິພາບສັດຕູ, ປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ ແລະ ເຮັດໃຫ້ກົມກອງມີຄວາມໜັກແໜ້ນ, ເຂັ້ມແຂງ ແລະ ມີການພັດທະນາດີຂຶ້ນ.